ໃຊ່ປະ? ນີ້ ໂຕນີ້ແມ່ນທັງເບິດ 2 ລ້ານກີບເນາະ ທັງເບິດໂຕນີ້ເນາະ. ນີ້ ໂອນໄປແລ້ວເນາະ ນີ້ 2 ລ້ານກີບເນາະ. ບັນຊີກໍຈະເຫັນເລີຍ ຮ້ານຂາຍເຄື່ອງຍ່ອຍເນາະ ບ້ານດົງສະຫວັນເນາະ ຄືຕະຫຼາດບ້ານດົງແຫຼະທຸກຄົນ. ທັງໝົດນີ້ແມ່ນ 2 ລ້ານກີບເນາະ ພໍ່ຕາເນາະ. ແລ້ວເຮົາມາເບິ່ງອັນວົງປະຕູບັດນີ້ ນີ້ທຸກຄົນ ອັນນີ້ວົງປະຕູເນາະ ອັນນີ້ວົງປະຕູໃຫຍ່ ໃສ່ອັນໜຶ່ງເດີ ອັນໜຶ່ງຢູ່ພຸ້ນເນາະ ມີສາມອັນເນາະ ໂຕນີ້ເນາະ ສາມວົງໂຕນີ້ ແລະໂຕນີ້ເປັນຫ້າເນາະ ຫ້າ ແລ້ວກະໂຕນີ້ເປັນບານປະຕູໃຫຍ່ເນາະ ອັນນີ້ບານປະຕູນ້ອຍ ປະຕູນ້ອຍນີ້ປ່ອງຢ້ຽມນະ ໝ່ອງໜຶ່ງ ຄືວົງໜຶ່ງນີ້ເຮົາຈະໃສ່ສອງບານເນາະ ສອງບານ ກໍເປັນ 10 ເນາະ ເປັນ 10 ທຸກຄົນເນາະ. ນີ້ ໄດ້ຈ່າຍເງິນທັງໝົດ ຄ່າເຄື່ອງທັງເບິດນະ 6,200,000 ກີບທຸກຄົນເນາະ. ເບິ່ງໃກ້ໆເນາະ ນີ້ເນາະ ນີ້ເນາະ 6,200,000 ກີບເນາະ ເພື່ອຄວາມຊັດເຈນໃຫ້ຜູ້ໃຫຍ່ເພິ່ນເບິ່ງເນາະທຸກຄົນເນາະ. ສະບາຍດີ ມື້ນີ້ມາພໍ້ກັບບ່າວລາເອັກເນາະ ຫຼືວ່າໄທບ້ານນອກທຸກຄົນເນາະ. ກະມື້ນີ້ບ່າວລາເອັກຊິມາສືບຕໍ່ພາລະກິດເຮັດເຮືອນໃຫ້ພໍ່ຕາເນາະ. ຕອນນີ້ພໍ່ຕາເຮັດເຮືອນຮອດໃສແລ້ວ ຮອດຂັ້ນໃດແລ້ວ? ຍັງແຕ່ປະຕູນີ້ແຫຼະ. ຕອນນີ້ຄືຕ້ອງການປະຕູ ວົງກົບປະຕູກັບບານພັບປະຕູເນາະ. ໂດຍ. ໃຫ້ຢາກໄດ້ຄົບຊຸດໂຕນັ້ນເລີຍ. ໂດຍ. ເນາະທຸກຄົນເນາະ ກະບ່າວລາເອັກເນາະ ກະຈະຖາມເພິ່ນວ່າ ໄປເບິ່ງເຮືອນເພິ່ນແລ້ວເນາະ ກະມີວົງກົບ ມີວົງປະຕູ ວົງກົບກໍຄືວົງປະຕູຫັ້ນແຫຼະເນາະ ແລ້ວກະບານປະຕູເນາະ ແລ້ວກະແນວລັອກເນາະ. ໂດຍ. ມື້ນີ້ເຮົາຊິມາຊື້ເລີຍເນາະທຸກຄົນເນາະ ເພາະວ່າເຮົາສືບຕໍ່ຕັ້ງແຕ່ເຮົາເຮັດຫຼາຍໆເດືອນແລ້ວເນາະ ທີ່ວ່າເຮັດພາລະກິດເຮັດເຮືອນນະ ຍັງບໍ່ແລ້ວເທື່ອເນາະ ເພາະວ່າລາວກໍເຮັດຜູ້ດຽວເນາະພີ່ນ້ອງເນາະ. ພີ່ນ້ອງກໍມາຊ່ວຍຕອນທີ່ລາວມຸງສັງກະສີ ແລ້ວກະອັນມີອັນມື້ເພິ່ນຊິເຮັດບານປະຕູນີ້ ໃສ່ບານປະຕູນີ້ ມີຄົນມາຊ່ອຍເຈົ້າບໍ່ ຫຼືວ່າບໍ່ມີ ເຈົ້າເຮັດເອງຜູ້ດຽວບໍ່ ຫຼືຈັ່ງໃດ? ບໍ່ມີຄົນເຮັດ ເຮັດຜູ້ດຽວນີ້ແຫຼະ. ຖ້າບໍ່ມີຄົນເຮັດກໍເຮັດຜູ້ດຽວເນາະ. ໂດຍ. ຖ້າພີ່ນ້ອງເພິ່ນວ່າງ ພີ່ນ້ອງເພິ່ນຈະມາຊ່ອຍເນາະ ມື້ທີ່ເພິ່ນໃສ່ວົງປະຕູເນາະ ແຕ່ເຂົາເຈົ້າບໍ່ວ່າງ ເຂົາກະບໍ່ມາທຸກຄົນເນາະ. ມື້ນີ້ລາເອັກຈະເອົາເງິນທີ່ຜູ້ໃຫຍ່ເພິ່ນຝາກມາ ແລ້ວກະພາພໍ່ຕານະໄປຊື້ອັນເຄື່ອງອຸປະກອນເລີຍເນາະ ມື້ນີ້ເນາະ ຊື້ວົງປະຕູ ແລ້ວກະບານປະຕູ ບານພັບປະຕູພີ່ນ້ອງ ແລ້ວກະເຄື່ອງລັອກປະຕູເນາະ. ໄປທຸກຄົນ ເຮົາໄປນຳກັນເລີຍ ມື້ນີ້ເຮົາຊິໄປຕະຫຼາດບ້ານດົງເນາະ. ນີ້ພີ່ນ້ອງ ມື້ນີ້ບັນຍາກາດບົດເນາະ ມື້ນີ້ເນາະ ອາກາດ ເພາະວ່າມື້ວານຝົນຕົກແຮງເນາະ ເລີຍຕອນເຊົ້ານີ້ບັນຍາກາດບົດເນາະ. ພາພໍ່ຕາໄປຊື້ວົງປະຕູ ແລ້ວກະບານປະຕູເນາະ ຢູ່ຕະຫຼາດບ້ານດົງເນາະທຸກຄົນ. ຊຶ່ງຕະຫຼາດບ້ານດົງໄກຈາກບ້ານຂອງບ່າວລາເອັກນະ 6 ກິໂລເນາະ 6 ຫຼັກນັ້ນແຫຼະພີ່ນ້ອງ. ອ້າວ ທຸກຄົນ ຕອນນີ້ລາເອັກກັບພໍ່ຕາເນາະ ມາຮອດທີ່ຕະຫຼາດບ້ານດົງແລ້ວເນາະທຸກຄົນເນາະ. ດຽວເຮົາມາເບິ່ງບານປະຕູກ່ອນ. ນີ້ ໝ່ອງນີ້ເປັນໝ່ອງເພິ່ນຂາຍອຸປະກອນເລີຍເນາະ ບານປະຕູ ມີຫຍັງຄົບເລີຍໃນນີ້ ອຸປະກອນເຮັດເຮືອນເຮັດຊານນີ້ລະພີ່ນ້ອງ. ດອກໄມ້ກໍມີເນາະ. ໂຕນີ້ສ່ຽວ ໂຕທີ່ໄປຖາມມື້ນັ້ນນະ ໂຕນີ້ ເອົາໂຕຄັນດຽວເລີຍບໍ່? ໂຕສອງແລ້ວ. ຮະ? ໂຕສອງແລ້ວ. ບໍ່ ໂຕ ບໍ່ ແບບໂຕຄັນດຽວເລີຍ ໂຕຫົກຕານີ້ ເອົາໂຕທຳມະດາ. ເອົາໂຕຖືກກໍໄດ້. ໂຕນີ້ 200,000 ນີ້. 200,000 ໂຕນັ້ນບໍ່? ເອີ. ໂອເຄ ນີ້ເນາະ. ເອົາໂຕ 200,000 ນັ້ນແຫຼະ. 10 ບານ. ເປັນ 10. 10 ບານ ຕາເບິ່ງໂຕນັ້ນບານໃຫຍ່. ໂຕນັ້ນບານໃຫຍ່ ບານໃຫຍ່ເທົ່າໃດ ບານໃຫຍ່? ບານໃຫຍ່ນີ້ 550,000. 550,000. ອໍ 550,000 ເອົາສາມ. ສາມບານ ບານເບິ່ງ ເອີ ສາມ ອັນນີ້ແຍກບໍ່ຕາ? ແຍກກໍຊິໄປ. ແນວລັອກມັນມີບໍ່? ມີ. ໄປຫາ ເອົາທຸກຄົນ ນີ້ເນາະ ໂຕນີ້ບານໃຫຍ່ ເຮົາຈະເອົາສາມ ສາມ ແລ້ວກະໂຕນີ້ເປັນ 10 ເນາະ ເພາະວ່າ 10 ບານ 10 ວົງນ້ອຍນີ້ ບານນ້ອຍນະ ເຮົາໃສ່ໝ່ອງໜຶ່ງມີສອງເນາະ ອັນນີ້ເປັນ 10 ທຸກຄົນ ໄປ. ເຈົ້າຢູ່ໃສ? ອາດອນ ນີ້ແກ້ງຫຼວງ ແຄມທາງໂລດ. ໃສ່ແລ້ວລັອກປະຕູສ່ຽວ. ລັອກມັນ. ຄົບເລີຍເນາະ. ນີ້ເນາະ ເລືອກເອົາເລີຍພໍ່ຕາ. ຄັກເນາະນີ້ເນາະ. ນີ້ພີ່ນ້ອງ ເຮົາໃຊ້ຊື້ຄົບເລີຍມື້ນີ້ເນາະ. ທຸກຄົນ ຕອນນີ້ບ່າວລາເອັກເນາະ ກັບພໍ່ຕາກໍມາແຕ່ບ້ານດົງແລ້ວເນາະ. ອັນນີ້ຄືເຮືອນຂອງເພິ່ນເນາະທຸກຄົນເນາະ. ລາວເຮັດຮອດອັນປະຕູເນາະ ຊິໃສ່ວົງກົບເນາະ. ແຕ່ວ່າຕອນນີ້ເຮົາກໍໄດ້ຊື້ມາແລ້ວເນາະ ເພາະວ່າເງິນຜູ້ໃຫຍ່ເພິ່ນຝາກມາທຸກຄົນເນາະ. ນີ້ເພິ່ນຈະໃສ່ວົງກົບ ດຽວເຮົາມາເບິ່ງເນາະ ວົງກົບ ແລ້ວກະບານປະຕູ ບານພັບເນາະ. ເຮົາຊື້ມື້ນີ້ຄົບເລີຍ. ອັນນີ້ແມ່ນວົງກົບກັບບານປະຕູເນາະ ນີ້ເນາະ ວົງກົບກັບບານພັບປະຕູຢູ່ໃນນີ້ຄົບເບິດເລີຍເນາະທຸກຄົນ. 6,200,000 ກີບເນາະ. ໄປ ດຽວຂຶ້ນມາເບິ່ງ ເພິ່ນມາສົ່ງໃຫ້ເຮົາເປັນທີ່ລຽບຮ້ອຍແລ້ວເນາະ ວ່າວົງກົບກັບອັນຫຍັງ ບານພັບປະຕູບໍ? ບານປະຕູ ບານປະຕູຄົບລຽບຮ້ອຍແລ້ວ. ດຽວເຮົາຂຶ້ນມາເບິ່ງນຳກັນພີ່ນ້ອງ. ລາວໄດ້ໃສ່ແປ້ນໄປເຄິ່ງໜຶ່ງແລ້ວເນາະ. ໝ່ອງນີ້ເປັນໝ່ອງທີ່ເພິ່ນບໍ່ໃສ່ປ່ອງຢ້ຽມ ເພິ່ນກໍເລີຍອັນໃສ່ແປ້ນໄວ້ເນາະ. ໄປ ດຽວເຮົາຂຶ້ນເຮືອນນຳກັນທຸກຄົນ. ຕອນນີ້ຄືໄດ້ຊື້ວົງກົບເນາະ ແລ້ວກະບານປະຕູ ແລ້ວກະບານພັບປະຕູ. ໃສ່ບານພັບປະຕູໃນກະສອບເມື່ອກີ້ນີ້. ໂອ້ ເອົາມານີ້ກ່ອນ ເອົາມາໂຊໃຫ້ຜູ້ໃຫຍ່ເພິ່ນເຫັນກ່ອນເນາະທຸກຄົນເນາະ. ນີ້ ສືບຕໍ່ພາລະກິດເຮັດເຮືອນໃຫ້ພໍ່ຕາທຸກຄົນ. ໃສ່ ເປີດໄຂມາເບິ່ງດູ ໄຂມາໝົດເລີຍ. ເຮົາຊິໃຫ້ຜູ້ໃຫຍ່ເພິ່ນເບິ່ງເນາະ ເພື່ອຄວາມຊັດເຈນວ່າໂອນເງິນໄປແລ້ວ ຢ້ານວ່າເຮົາບໍ່ໄດ້ຊື້ຈັ່ງຊັ້ນຈັ່ງຊີ້ນະ. ເຮົາກະເລີຍວ່າຢ້ານເພິ່ນຄິດໄປທາງອື່ນນະພີ່ນ້ອງ ເລີຍຕ້ອງຖ່າຍລະອຽດໃຫ້ເພິ່ນເບິ່ງເນາະ. ນີ້ ໄປຊື້ມາມື້ນີ້ ເຫັນບໍ່ພີ່ນ້ອງ? ໂອເຄທຸກຄົນ ນີ້ ຄົບຊຸດເລີຍເນາະມື້ນີ້. ໂອ້ ຫຼາຍມື້ແລ້ວເນາະ ຫຼືວ່າເປັນເດືອນກໍໄດ້ເນາະ ທີ່ວ່າບໍ່ໄດ້ມາເບິ່ງອັນຄອບຄົວພໍ່ຕາເນາະ. ຫຼັງຈາກທີ່ບ່າວລາເອັກນະ ເດີນທາງເນາະ ໄປຖ່າຍຄລິບ ແລ້ວກະມື້ນີ້ໂອກາດຢູ່ເຮືອນ ແລ້ວກະຜູ້ໃຫຍ່ເພິ່ນຝາກເງິນມາ ເຮົາກໍມາຊື້ອຸປະກອນເປັນຄົບເປັນທີ່ລຽບຮ້ອຍເລີຍ. ນີ້ ເຫັນບໍ່? ອັນນີ້ຈະເປັນບານພັບເນາະທຸກຄົນເນາະ ບານພັບປະຕູໃຫຍ່ ປະຕູນ້ອຍ ນີ້ເນາະ. ເຮົາກໍໄດ້ໄລ່ເປັນທີ່ລຽບຮ້ອຍແລ້ວ. ອັນນັ້ນນະຈະເປັນໂຕລັອກເນາະ ນີ້ໂຕລັອກທຸກຄົນເນາະ ນີ້. ອັນນີ້ນະ ອີ່ຫຍັງເກາະ ທັງໂຕລັອກ ທັງອັນໝ່ອງຈັບເນາະ ໂຕນີ້ເນາະ. ນີ້ທຸກຄົນ ຄົບເລີຍ. ອັນນີ້ໂຕລັອກປະຕູນ້ອຍ ອັນນີ້ນະໂຕລັອກປະຕູໃຫຍ່ເນາະ ແລະ ອັນນີ້ກະແມ່ນໂຕລັອກຄືກັນເນາະ ໂຕທີ່ວ່າເຮົາໃສ່ທາງນອກນະ ເຮົາເຈາະຮູໃຫຍ່ໆນະທຸກຄົນເນາະ. ແລ້ວທັງໝົດທີ່ເຮົາໄດ້ໃຊ້ເງິນໄປເນາະ ສະເພາະອັນບານພັບກັບແນວລັອກນີ້ເນາະທຸກຄົນເນາະ. ດຽວຊິເອົາກ່ອນ ວ່າບ່າວລາເອັກໄດ້ໂອນເອົາເນາະ ບໍ່ໄດ້ຈ່າຍເປັນເງິນສົດເນາະ. ນີ້ ເອົາແລ້ວ ໃຊ່ປະ? ນີ້ ໂຕນີ້ແມ່ນທັງເບິດ 2 ລ້ານກີບເນາະ ທັງເບິດໂຕນີ້ເນາະ. ນີ້ ໂອນໄປແລ້ວເນາະ ນີ້ 2 ລ້ານກີບເນາະ. ບັນຊີກໍຈະເຫັນເລີຍ ຮ້ານຂາຍເຄື່ອງຍ່ອຍເນາະ ບ້ານດົງສະຫວັນເນາະ ຄືຕະຫຼາດບ້ານດົງແຫຼະທຸກຄົນ. ທັງໝົດນີ້ແມ່ນ 2 ລ້ານກີບເນາະພໍ່ຕາເນາະ. ແລ້ວເຮົາມາເບິ່ງອັນວົງປະຕູບາດນີ້ ນີ້ທຸກຄົນ ອັນນີ້ວົງປະຕູເນາະ ອັນນີ້ວົງປະຕູໃຫຍ່ ໃສ່ອັນໜຶ່ງເດີ ອັນໜຶ່ງຢູ່ພຸ້ນເນາະ ມີສາມອັນເນາະ ໂຕນີ້ເນາະ ສາມວົງໂຕນີ້ ແລະ ໂຕນີ້ເປັນຫ້າເນາະ ຫ້າ ແລ້ວກະໂຕນີ້ເປັນບານປະຕູໃຫຍ່ເນາະ ອັນນີ້ບານປະຕູນ້ອຍ ປະຕູນ້ອຍນີ້ປ່ອງຢ້ຽມນະ ໝ່ອງໜຶ່ງ ຄືວົງໜຶ່ງນີ້ເຮົາຈະໃສ່ສອງບານເນາະ ສອງບານ ກໍເປັນ 10 ເນາະ ເປັນ 10 ທຸກຄົນເນາະ. ນີ້ ໄດ້ຈ່າຍເງິນທັງໝົດ ຄ່າເຄື່ອງທັງເບິດນະ 6,200,000 ກີບທຸກຄົນເນາະ. ເບິ່ງໃກ້ໆເນາະ ນີ້ເນາະ ນີ້ເນາະ 6,200,000 ກີບເນາະ ເພື່ອຄວາມຊັດເຈນໃຫ້ຜູ້ໃຫຍ່ເພິ່ນເບິ່ງເນາະທຸກຄົນເນາະ ເພິ່ນຈະໄດ້ໃຊ້. ນີ້ທຸກຄົນ ມຸງເປັນທີ່ຮຽບຮ້ອຍ. ເວລາຝົນຕົກ ນ້ຳຍ້ອຍລົງມາບໍ່? ປຽກບໍ່? ບໍ່ປຽກເນາະ. ຝົນມັນປຽກ. ຍັງບໍ່ໄດ້ໃສ່ອັນຜ້າແອ້ມເນາະ ລົມພັດມາມັນກໍປຽກເນາະ ປຽກ ທຸກຄົນ. ສັງກະສີໄດ້ເຫຼືອຢູ່ແຜ່ນໜຶ່ງເນາະ ສັງກະສີເນາະ ໄດ້ເຫຼືອຢູ່ແຜ່ນໜຶ່ງເນາະ. ນີ້ ເພິ່ນເອົາໄວ້ຢູ່ທາງເທິງຫັ້ນເນາະ. ໂອ້ ມີຈັກຫ້ອງ? ເຈົ້າເຮັດຫ້ອງນອນ ຫ້ອງດຽວບໍ່? ຫ້ອງດຽວນີ້ແຫຼະ. ຫ້ອງດຽວເນາະ. ອັນນີ້ເປັນຫ້ອງນອນເນາະທຸກຄົນເນາະ. ນີ້ ເພິ່ນກັ້ນໄວ້ຈັ່ງຊີ້ ເປັນຫ້ອງນອນເລີຍນີ້ ເພິ່ນກັ້ນໄວ້ຫ້ອງໜຶ່ງເນາະ ແລະ ອັນເພິ່ນຈະເປັນໝ່ອງນອນຂອງເພິ່ນຢູ່ນີ້ເລີຍເນາະ. ເວລາຮັບແຂກຮັບຫຍັງສະບາຍເນາະ ແຂກມາກະພາກັນນອນຫຼິ້ນຢູ່ຊີ້ເລີຍ. ຖ້າເຮັດອີກຫ້ອງໜຶ່ງກະເພື່ອແບບຍາດຕິພີ່ນ້ອງມາແຕ່ໄກ ເພິ່ນມາຫຼິ້ນມາຢາມ ຢາກມານອນເຮືອນນຳກະບໍ່ໄດ້ເນາະ ຕ້ອງໄດ້ເຮັດກວ້າງຈັ່ງຊີ້. ນີ້ ໝ່ອງນີ້ເປັນໝ່ອງນອນເລີຍທຸກຄົນເນາະ. ນີ້ເນາະ ໝ່ອງນອນຂອງພໍ່ຕາເລີຍໝ່ອງນີ້. ຈັ່ງຊີ້ແຫຼະເນາະ ຢູ່ບ້ານເຮົາເຂົາມັກເຮັດຈັ່ງຊີ້ດອກ ພີ່ນ້ອງບໍ່ຄ່ອຍເຮັດຫ້ອງ. ຄືຖ້າເປັນໃນຕົວເມືອງນະ ສ່ວນຫຼາຍເຂົາເຈົ້າຈະເຮັດຫ້ອງນອນເນາະ ຫ້ອງນອນຫຼາຍກວ່າ ແລ້ວກະຫ້ອງຮັບແຂກເນາະ. ແຕ່ບ້ານເຮົານະ ເພິ່ນຈະເຮັດແບບນີ້ເລີຍ ເຮັດແຄ່ຫ້ອງນອນ ເປັນຫ້ອງນອນເມຍລາວຢູ່ທາງໃນເນາະ. ນີ້ ປະມານນີ້ເລີຍທຸກຄົນ. ເຮືອນນີ້ຖືວ່າໃຫຍ່ເຕີບ ເທົ່າໃດວະ? 7 ຄູນເທົ່າໃດ? 7 ຄູນ 9 ນັ້ນແຫຼະ. 7 ຄູນ 9 ເນາະ. ໂດຍ ບ່າວໄທບ້ານນອກຄິດຜິດວ່າ 7 ຄູນ 8 ເນາະ. ເຮືອນນະຄື 7 ຄູນ 9 ເດີທຸກຄົນເດີ. ຖືວ່າໃຫຍ່ທີ່ສຸດເລີຍເນາະ ເຮືອນນີ້ ຖືວ່າໃຫຍ່ເຕີບເລີຍແຫຼະນີ້. ຖ້າໄດ້ໃສ່ແປ້ນແອ້ມແລ້ວ ໂອ້ ໃຫຍ່ຄັກເລີຍ. ຕອນນີ້ຄືຍັງບໍ່ທັນໄດ້ໃສ່ເດ້ພີ່ນ້ອງເນາະ. ນີ້ ບາດນີ້ໃສ່ປະຕູນີ້ ມີຄົນມາຊ່ວຍເຈົ້າບໍ່ ຫຼືວ່າບໍ່ມີ? ບໍ່ມີຄົນຊ່ວຍ. ໂດຍ ຖ້າມີພີ່ນ້ອງມາຊ່ວຍເຈົ້າ ຂ້ອຍກໍຊິໄລ່ເງິນໃຫ້. ຖ້າເຂົາບໍ່ໄດ້ມາຊ່ວຍເຈົ້າເຮັດເອງ ກະແລ້ວໄປບັດນີ້. ໂອເຄ ບັດເຂົ້ານ້ຳຊຳປາເດ້ບັດນີ້? ເຂົ້ານ້ຳໝົດແລ້ວ. ໝົດເທົ່າໃດແລ້ວ? ເຂົ້າ ໝົດອັນເຂົ້ານະ ຍັງຈັກສອບ ຍັງຈັກກິໂລ? ປະມານໜຶ່ງ ຍັງ ໄດ້ບໍ່ສອບໜຶ່ງ? ຍັງປະມານໄດ້ 10 ກິໂລ. ໃສ່ ພາມາເບິ່ງກ່ອນ. ອໍ ອັນນີ້ເຂົ້າເນາະ ປະມານ 15 ກິໂລ. ປະມານ 15 ກິໂລເນາະ ເຂົ້າເນາະ. ໂອເຄເນາະທຸກຄົນ ດຽວເຮົາມາເບິ່ງເງິນທີ່ຍັງເຫຼືອ ຜູ້ໃຫຍ່ເພິ່ນຝາກມາໃຫ້ເນາະ ເຫຼືອເທົ່າໃດເນາະ. ຂ້ອຍກໍບໍ່ໄດ້ໄປຕັດ ບໍ່ໄດ້ໄປຖອນເງິນສົດໃຫ້ລາວເທື່ອເນາະ. ເງິນຍັງເຫຼືອຢູ່ 7 ລ້ານເດີທຸກຄົນເດີ ຍັງເຫຼືອຢູ່ 7 ລ້ານເນາະ ເງິນເນາະ ຍັງເຫຼືອຢູ່ 7 ລ້ານ ປະມານ 7,300,000 ເນາະ ຫຼືວ່າ 7,200,000 ປະມານນີ້ແຫຼະ. ດຽວຖ້າເຂົ້າເຈົ້າເບິດແລ້ວກະມາບອກຂ້ອຍເດີ. ໂດຍ. ເນາະ ເຂົ້າເບິດແລ້ວມາບອກຂ້ອຍ ບັດນີ້ຂ້ອຍຊິໄປຖອນເງິນເອົາໃຫ້ເນາະ. ຕອນນີ້ກໍຄືເຮົາຍັງຈະຊື້ລູກຕິ່ງ ແມ່ນບໍ່? ໂດຍ. ລູກຕິ່ງກັບຊີມັງ ຊີມັງ ຊີມັງເຮັດຄັນໄດ ໂດຍ ເນາະ. ມັນຕົງນີ້ຍັງແມັດຫ້າ ຍັງອັນ ຍັງກໍຫຼົບຝົນບັດນີ້ ຫຼົບຝົນນີ້ແມັດຫ້າ ຫຼົບຝົນນີ້ຍັງ ໂອ້ ຍັງເນາະພີ່ນ້ອງ ຫຼົບຝົນນີ້ ຕົວນີ້ 3 ແມັດ ຕົວນີ້ 3 ແມັດ ຕົວນີ້ແມັດຫ້າ 4 ແມັດຫ້າ 4 ແມັດຫ້າທັງໝົດເນາະ. ໂດຍ. ໃຫ້ເຂົາເຈົ້າຕັດມາໃຫ້ເນາະ. ເຮົາຈະໄປຊື້ເລີຍບໍ່ຫຼົບຝົນ ຫຼືວ່າຍ່າງຕອນແລງໄປຊື້? ຕອນແລງໄປຊື້ ຕອນແລງໄປຊື້ເນາະ. ໂດຍ. ຕອນແລງຍັງຫຼົບຝົນເນາະພີ່ນ້ອງ ຍັງຢູ່ຫຼົບຝົນ ແຕ່ວ່າສັ້ນເນາະ ບໍ່ໄດ້ຍາວດອກທຸກຄົນ. ໂອເຄ ຖືວ່າບານປະຕູນະຄົບມື້ນີ້ເນາະ ແລ້ວກະແນວລັອກກໍຄົບແລ້ວທຸກຄົນເນາະ ຍັງແຕ່ວ່າຫຼົບຝົນ ລືມໄປເນາະ ຫຼົບຝົນມື້ນັ້ນເນາະ ລືມໄປພີ່ນ້ອງ. ດຽວເຮົາຕ້ອງໄປຊື້ແລ້ວມື້ແລງກ່ອນທຸກຄົນ. ນັ້ນແຫຼະ ເຂົ້າລາວກໍຍັງປະມານ 10 ກິໂລເທື່ອ ຖືວ່າເຂົ້າເບິດຈຶ່ງເອົາເງິນໃຫ້ລາວເນາະ ຈະເອົາເງິນໄປຊື້ ແນວຈຳເປັນກ່ອນ ເພາະວ່າຢ້ານໄມ້ມັນດອກເນາະ ເວລາຝົນຕົກເນາະທຸກຄົນ ເຮົາຕ້ອງໄປຊື້ເນາະ ໂຕນີ້ເນາະ. ນີ້ ໂອເຄທຸກຄົນ ນີ້ເນາະ ເຮືອນ ໂອ້ ເຮືອນໄດ້ບັນຍາກາດຄັກເລີຍທຸກຄົນ ເປັນຈຸດຊົມວິວແລ້ວເນາະ ຕັ້ງຢູ່ເທິງພູເນາະ ເຮືອນລາວ ນີ້ ນີ້ ທຸກຄົນເນາະ. ຖ້າສົມມຸດເຈົ້າເຮັດແລ້ວແລ້ວກະພ້ອມຂຶ້ນເລີຍບໍ່? ພ້ອມຂຶ້ນຢູ່ເລີຍບໍ່? ຂຶ້ນຢູ່ເລີຍ ຂຶ້ນຢູ່ເລີຍເນາະ ແລ້ວຂຶ້ນຢູ່ເລີຍ. ໂອເຄທຸກຄົນ ຫັ້ນແຫຼະ ຖ້າເຈົ້າວ່າງມື້ນີ້ເຈົ້າກໍເລີ່ມໃສ່ເລີຍກໍໄດ້ ໃສ່ເລີຍ ເລັ່ງມືເລີຍກໍໄດ້ ຈັກໜ້ອຍຝົນຕົກມັນກໍຊິເຮັດຍາກເນາະ. ໂດຍ ໂອເຄ ດຽວມື້ແລງເຮົາມາຊື້ຫຼົບຝົນອີກ. ໂອເຄ ເອົາ ຊັ້ນຄລິບນີ້ກະເທົ່ານີ້ລະ ພໍ່ຕາແມ່ຕາເນາະ. ໂອເຄທຸກຄົນ ຕ້ອງຂອບໃຈຜູ້ໃຫຍ່ໃຈດີເນາະ. ເອົາ ຂອບໃຈ ທີ່ວ່າເພິ່ນກະດູໂຕນສົງສານເນາະ ຊ່ອຍຊ້ຳວ່າເປັນຍາດຕິພີ່ນ້ອງແທ້ໆເນາະທຸກຄົນເນາະ. ໄທບ້ານນອກຕ້ອງຂອບໃຈແທນເພິ່ນເນາະ. ເມື່ອຄືນນີ້ໄທບ້ານນອກກະຄືວ່າແຫຼະເນາະພີ່ນ້ອງ ໂອ້ ຝົນຕົກແຮງເມື່ອຄືນເນາະ ປຽກບໍ່ນີ້? ປຽກໝົດເລີຍ. ໂອ້ ໄທບ້ານນອກກະຄືກັນເນາະ ເມື່ອຄືນນີ້ປຽກເບິດພີ່ນ້ອງເນາະ ຈົນບໍ່ກ້າຢູ່ນະ ເຮືອນເຈົ້າຂອງ ມັນຊິພັດເບິດແລ້ວທຸກຄົນເນາະ. ລົມແຮງ ໂອ້ ລົມແຮງໂພດເມື່ອຄືນນີ້ພີ່ນ້ອງ ຕາຍ ຕາຍ. ເອົາ ບາດແລ້ວມື້ແລງພໍ້ກັນໃໝ່ເນາະ. ໂດຍ ໂອເຄ ຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ມາຮັບຊົມ. ດຽວລາເອັກຂໍລາໄປກ່ອນທຸກຄົນ.